ດີເນາະ ມື້ນີ້ເຮົາຊິມາ ທັກທາຍສະບາຍດີເນາະ ມື້ນີ້ເຮົາຊິມາເບິ່ງເພິ່ນບູລະນະທາດດຳນີ້ເນາະ. ດຽວເຮົາຊິໄປເບິ່ງບັນຍາກາດ ເພິ່ນກຳລັງປັບປຸງໃໝ່ເນາະ. ນີ້ ຕອນນີ້ເຮົາກໍຢູ່ທີ່ສວນທາດດຳນີ້ເນາະ ເພິ່ນກຳລັງປັບປຸງ ເອົາອັນນ່າ ຕົ້ນໄມ້ຫຍ້າທີ່ມັນອອກຈາກອັນນ່າ ພະທາດຫັ້ນນະອອກ. ຕ້ອງໄດ້ບູຊາເນາະ. ທາດດຳນີ້ຫຼາຍຄົນອາດຊິບໍ່ຮູ້ວ່າມັນຢູ່ຈຸດໃດເນາະ. ເຫຼື້ອມຕາ ດຽວເຮົາໄປຢູ່ ເຮົາຊິລົງໄປຢູ່ໂຊນທາງດ້ານລຸ່ມ. ນີ້ເຫັນບໍ່? ແດດອອກແຮງພຸ້ນເນາະ ເຫຼື້ອມຕາ. ມີໜ່ວຍງານເພິ່ນມາເອົາ ມັນຈະເປັນອັນນ່າ ຕົ້ນໄຮນະ ເຖົ້າມັນປະດົນໄປ ມັນຈະໃຫຍ່ໄປ ໃຫຍ່ໄປ ມັນຊິເຮັດໃຫ້ອັນນ່າ ທາດດຳນີ້ມັນແຕກ ມັນມີເຄືອມັນເດ້ ຈະໄດ້ຕັດອອກ ເພາະວ່າມັນເປັນຍ້ອນວ່ານົກເນາະ ກິນໝາກນະ ມັນບິນໄປຂີ້ໃສ່ແລ້ວມັນ ເຈດີ. ເພິ່ນໄດ້ບົວລະບັດໃໝ່ແລ້ວເນາະ ບ່ອນໃດມີບັນຫາມັນກໍໄດ້ສ້ອມແຊມ. ຂໍຂອບໃຈທຸກຄົນເນາະ ເຮົາຊິເອົາພໍສ່ຳນີ້ກ່ອນເນາະ.